ໂປຣແກຣມທີ່ແໝ່ມໃຊ້ຕັດຕໍ່ວິດີໂອໃນການຂາຍອອນລາຍເນາະ. ຄືແໝ່ມກໍເປັນຜູ້ໜຶ່ງທີ່ວ່າເປັນຜູ້ຂາຍອອນລາຍ. ແໝ່ມໃຊ້ໂປຣແກຣມໃດ? ແໝ່ມໃຊ້ໂປຣແກຣມນີ້ເນາະ KineMaster. ຄື KineMaster ນີ້ມັນກໍມີດີຫຼາຍຢ່າງ ເພາະວ່າມັນມີລູກຫຼິ້ນຫຼາຍອັນເນາະ. ຄືມັນ ໂຕອື່ນແທ້ແໝ່ມບໍ່ຮູ້ ແຕ່ວ່າ KineMaster ນີ້ຖືວ່າດີເລີຍ. ບໍ່ວ່າເຮົາຈະແອັດອີ່ຫຍັງມາໄດ້ໝົດເນາະ. ອັນນີ້ຄືວິດີໂອທີ່ວ່າແໝ່ມແອັດເຂົ້າມາແລ້ວເນາະ. ກໍຊິເຮັດໃຫ້ເບິ່ງເລີຍຊະ ເອົາງ່າຍໆໃຫ້ເບິ່ງເລີຍ. ເຮົາເຂົ້າໄປ New Project ຕົວກົດບວກນີ້ເນາະ. ອັນນີ້ຄືສະກຣີນຂອງໂຕນີ້ກໍຄື 16:9 ນີ້ນະເນາະ ມັນກໍຄືລວງນອນ ແລ້ວກໍ 9:6 ນີ້ກໍຄືລວງຕັ້ງ. ກໍເນີ້ຍ ກໍຕາມນີ້ນີ້ແຫຼະເນາະ. ເຮົາຖ່າຍວິດີໂອມາແນວໃດ ເຮົາກະເລືອກເອົາໂຕນັ້ນເນາະ. ຖ້າວ່າເຮົາຖ່າຍວິດີໂອມາລວງຕັ້ງ ເຮົາກະເລືອກເປັນລວງຕັ້ງ, ແຕ່ຖ້າວ່າເຮົາຖ່າຍວິດີໂອມາລວງນອນ ເຮົາກະເລືອກເປັນລວງນອນ. ໃນໜ້າທີ່ນີ້ກໍຄືແໝ່ມຖ່າຍເປັນລວງຕັ້ງເນາະ ແໝ່ມກະເລືອກເອົາລວງຕັ້ງເນາະ. ລວງຕັ້ງມັນກໍຈະເປັນແບບນີ້ ແລ້ວກະເຮົາເຂົ້າໄປມີເດຍນີ້ເລີຍ ມີເດຍ. ໂອເຄ ດຽວຫຍັບກ້ອງກ່ອນນະຈ໊ະ. ໂອເຄ ເຮົາເຂົ້າມາມີເດຍ ມີເດຍແລ້ວເຮົາກໍເລືອກເອົາວິດີໂອ ເລືອກເອົາວິດີໂອເຮົາຢູ່ບ່ອນໃດ? ຢູ່ແຄມເມຣາເນາະ ແຄມເມຣາ. ອັນນີ້ກໍແມ່ນຮູບແໝ່ມຫຼາຍອັນເນາະ ມັນກໍມີຮູບຕະຫຼົກຫຼາຍຢ່າງຢູ່. ໂອເຄ ອັນນີ້ແມ່ນແໝ່ມຍົກຕົວຢ່າງໃຫ້ເບິ່ງເດີເນາະ ໜ້າບໍ່ດີໜ້ອຍໜຶ່ງ ອາດຈະ ໂອເຄ. ເທັກນິກການຫຍໍ້ກໍຄືເອົານິ້ວໂປ້ງທັງສອງອັນນີ້ ໂອ້ ອັນໂຕນີ້ກໍບໍ່ແນ່ໃຈວ່າອີໄດ້ບໍ່ ນິ້ວໂປ້ງສອງອັນນີ້ຫຍັບຫຍໍ້ເຂົ້າມາເນາະ ຈັບຫຍໍ້ເຂົ້າມາ ເອົານິ້ວໂປ້ງທັງສອງອັນນີ້ທັອດທີ່ສະກຣີນ ຈັບທີ່ສະກຣີນທັງສອງອັນ ແລ້ວຈັບຫຍໍ້ລົງເນາະ ແລ້ວກໍກົດຕິກໂອເຄ ກົດໂອເຄ ກົດໂອເຄເລີຍ ກົດໂອເຄຢູ່ເທິງນີ້ເນາະ. ນີ້ເລີຍ ອັນນີ້ງ່າຍໆເລີຍ. ມື້ນີ້ຈະມາແນະນຳງ່າຍໆ ແບບງ່າຍໆ ສຸດງ່າຍເນາະ ວິທີຕັດ ເອົາວິທີຕັດກ່ອນເນາະ. ເນີ້ຍ ອັນນີ້ກໍເປັນວິດີໂອຂອງແໝ່ມເນາະ ກ່ຽວກັບການຣີວິວສິນຄ້າ. ຕົວຢ່າງວ່າເຮົາຢາກຕັດເນາະ ເຮົາຢາກຕັດ ເຮົາກະແຄ່ເຮົາ ຖ້າວ່າເຮົາຢາກຕັດ ກໍຄືເຮົາຈັບເນັ້ນ ເອົານິ້ວໂປ້ງເນັ້ນຕົງທີ່ຄລິບຫັ້ນນະເນາະ ໃຫ້ມັນເປັນ ເນັ້ນໃຫ້ມັນເປັນສີເຫຼືອງແບບນີ້ເນາະ ເນັ້ນໃຫ້ມັນເປັນສີເຫຼືອງແບບນີ້ ແລ້ວມັນຈະເຫັນບໍ່ ຄັດເຕີຂຶ້ນມາເນາະ ຄັດເຕີກໍຄືມີດແຊມນີ້ແຫຼະ ມີດແຊມນີ້ ມັນຈະມີເລືອກວ່າເຮົາຈະຕັດຊ້າຍ ຕັດຂວາເນາະ ຈັບຄລິກຕົວນີ້ ນີ້ ມັນກໍຕັດທາງຊ້າຍໃຫ້ເຮົາເນາະ. ຕົວຢ່າງວ່າເຮົາຈະຕັດທາງຂວາເນາະ ເຮົາກໍຕັດ ນີ້ ຕັດທາງນີ້ອອກມາ. ຕົວຢ່າງວ່າຖ້າເຮົາຢາກ separate ດຽວ separate ຢາກແບ່ງແຍກເປັນທ່ອນໆອອກໄປເນາະ ຢາກແບ່ງແຍກເປັນທ່ອນໆອອກໄປ ເຮົາກະ ນີ້ separate ຕົວນີ້ເລີຍເນາະ. ຄືລູກຫຼິ້ນຕົວນີ້ມັນຈະຫຼາຍ ແຕ່ວ່າໄປສຶກສາເອົາ. ອັນນີ້ຄືແມ່ມາບອກເທັກນິກແບບງ່າຍໆ ເບສິກ ເບສິກຂອງການຕັດຕໍ່ວິດີໂອເລີຍເນາະ ກໍຄືຕົວນີ້ນີ້ແຫຼະ. ກໍມີແຕ່ທໍ່ນີ້ເນາະ ຕົວຢ່າງວ່າເຮົາອີຕັດຕໍ່ແນວໃດ ເຮົາກໍເອົາແບບນີ້ເລີຍ ແລ້ວກະຄັນແລ້ວ ແລ້ວກະເຮົາກໍມີແຕ່ export ອອກໄປເນາະ ຈັບ export ອອກໄປກໍຄືນີ້ ຕົວນີ້ເລີຍເນາະ ຢູ່ນີ້ ມັນຈະຢູ່ທາງຂ້າງນີ້ເນາະ ນີ້ເນາະ ນີ້ເລີຍ ເຮົາກໍ export ອອກໄປ export ອອກໄປ ອຸ້ຍ export ໄປເລີຍເນາະ. ມັນເວົ້າວ່າ ມັນກໍຈະຖາມແຫຼະວ່າ ນີ້ watermark ແມ່ນຫຍັງຊີ້ນະ ປົກກະຕິມັນຈະມີເນາະ ເຮົາຕ້ອງໄດ້ເສຍເງິນ. ຄວາມຈິງມັນກໍມີວິທີຢູ່ເນາະ ທີ່ຈະເອົາ watermark ຂອງ KineMaster ອອກ ແຕ່ວ່າມື້ນີ້ກໍຈະບໍ່ມາເວົ້າເທື່ອເນາະ ມີແຕ່ເຮົາເອົາໃສ່ໄປກ່ອນລະກັນ. ໂອເຄ no thanks export ເນາະ export ເລີຍ. ໂອເຄ ການ export ກໍຄືໃຫ້ເຈົ້າເລືອກອັນນັ້ນເດີ ດຽວແມ່ມຈະມາບອກອີກທີໜຶ່ງລະກັນ ດຽວໃຫ້ມັນ export ແລ້ວກ່ອນເນາະ. ໂອເຄ ວິດີໂອນີ້ກໍໃກ້ຈະສຸດແລ້ວ ຖ້າເຈົ້າຄິດວ່າວິດີໂອນີ້ມີປະໂຫຍດຕໍ່ເຈົ້າເນາະ ກະຢ່າລືມກົດ subscribe ໃຫ້ແມ່ມແດ່ ແລ້ວກະກົດໄລໃຫ້ແມ່ມແດ່ເດີ. ມີແຕ່ມາ example ໃຫ້ເບິ່ງເນາະ. ໂອເຄ ເນີ້ຍ ແມ່ມກໍຈະມາບອກວ່າ ຕົວຢ່າງວ່າຖ້າເຈົ້າຢາກໄດ້ມັນເປັນ HD ແບບ ອີວ່າຈະໄດ້ວ່າ ໃຫ້ມັນເປັນມີ quality ຫັ້ນນະ ແຕ່ວ່າແມ່ມເລືອກຫັ້ນກໍຄື 360p ກັບ 12 ເພາະວ່າມັນໄວດີເນາະ ບໍ່ແມ່ນຫຍັງດອກ ແມ່ນເລືອກໂຕນີ້ ກໍຄືເວລາ export ອອກໄປແລ້ວມັນຈະລຸດໆເລີຍຫັ້ນນະ. ຕົວຢ່າງວ່າເຮົາເລືອກແບບນີ້ເນາະ ເຮົາເລືອກອັນແນວນີ້ ມັນກໍຈະຊ້າໜ້ອຍໜຶ່ງ ແລ້ວກໍໃຊ້ຄວາມຈຳເຍອະເນາະ ຈຳຫຼາຍເນາະ. ກໍມີແຕ່ເທົ່ານີ້ເນາະ ບາຍບາຍ.